ໃນວັນທີ 11 ມິຖຸນາ 2026 ນີ້, ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ມີການຈັດກິດຈະກຳຮ່ວມແຮງຮ່ວມໃຈໃນການປູກພືດອາຫານສັດປີ 2026 ຂຶ້ນ ເພື່ອເປັນການສ້າງຟາມໃນການຄົ້ນຄວ້າ ແລະ ພັດທະນາການລ້ຽງງົວຂອງພາກວິຊາລ້ຽງສັດ ແລະ ການປະມົງ ເພື່ອເປັນການສະເຫຼີມສະຫຼອງ ແລະ ລະນຶກເຖິງວັນປູກພືດອາຫານສັດ ວັນທີ 8 ມິຖຸນາ ປີນີ້ໝູນວຽນມາບັນຈົບຄົບຮອບ 10 ປີພໍດີ. ເຂົ້າຮ່ວມໃນພິທີຄັ້ງນີ້ ໂດຍມີປະລິນຍາເອກ ພູວິນ ພູສະຫວັນ ຮອງຄະນະວິຊາ ຄະນະກະເສດສາດ ພ້ອມດ້ວຍຄະນະພາກວິຊາ ຕະຫຼອດຮອດພະນັກງານ, ຄູອາຈານ, ນັກສຶກສາ ແລະ ຄູ່ຮ່ວມພັດທະນາ. ການຈັດກິດຈະກຳຄັ້ງນີ້ມີຈຸດປະສົງກໍເພື່ອຍົກສູງຄວາມສຳຄັນ ແລະ ສ້າງຈິດສຳນຶກໃຫ້ແກ່ນັກຮຽນ, ນັກສຶກສາ, ນັກວິຊາການ ຕະຫຼອດຮອດຊາວກະສິກອນ ໄດ້ເຫັນເຖິງຄວາມສຳຄັນຂອງການພັດທະນາແຫຼ່ງອາຫານສັດ ເຊິ່ງເປັນປັດໄຈພື້ນຖານໃນການຍົກລະດັບຂະແໜງການລ້ຽງສັດໃຫ້ມີຄວາມໝັ້ນຄົງ ແລະ ຫຼຸດຜ່ອນຕົ້ນທຶນໃຫ້ແກ່ຊາວກະສິກອນ. ໂດຍທຸກພາກສ່ວນໄດ້ຮ່ວມກັນລົງມືປູກພືດອາຫານສັດ ແລະ ຫຍ້າສາຍພັນຕ່າງໆ ທີ່ມີຄຸນຄ່າທາງດ້ານໂພຊະນາການສູງ. ໃນໂອກາດອັນມີຄວາມໝາຍນີ້, ທາງພາກວິຊາລ້ຽງສັດ ແລະ ການປະມົງ ຍັງໄດ້ເປີດເຜີຍແຜນພັດທະນາການສຶກສາ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດ. ມື້ນີ້ກໍເປັນມື້ສຳຄັນມື້ໜຶ່ງເນາະ ສຳລັບພາກວິຊາລ້ຽງສັດ ແລະ ການປະມົງພວກເຮົາ ເຊິ່ງມີພິທີວັນປູກພືດອາຫານສັດເນາະ ຄັ້ງທີ 10 ເນາະ ຄົບຮອບ 10 ປີເນາະ. ເຊິ່ງຈຸດປະສົງຫຼັກໆຂອງພິທີການວັນປູກພືດອາຫານສັດນີ້ເນາະ ກໍອັນທີໜຶ່ງລະແມ່ນເພື່ອຍົກສູງເນາະ ຄວາມສຳຄັນເນາະ ຂອງພືດອາຫານສັດເນາະ ເພື່ອກ້າວສູ່ການຄ້ຳປະກັນສະບຽງອາຫານຂອງສັດລ້ຽງຂອງຊາວກະສິກອນເນາະ. ອັນທີສອງກໍປູກຈິດສຳນຶກເນາະ ໃຫ້ກັບບັນດາຫຼານນ້ອຍນັກສຶກສາເນາະ ນັກຮຽນເນາະ ມັດທະຍົມເນາະ ແລ້ວກະມະຫາວິທະຍາໄລ ລວມທັງນັກວິຊາການເນາະ ແລ້ວກະຕະຫຼອດຮອດຊາວກະສິກອນເນາະ ຜູ້ລ້ຽງສັດ ໃຫ້ເຫັນໄດ້ເຖິງການຄ້ຳປະກັນສະບຽງອາຫານຂອງສັດລ້ຽງເນາະ. ເຊິ່ງຄະນະກະເສດພວກເຮົາກໍໄດ້ເຮັດພາລະບົດບາດນີ້ມາເນາະ ໂດຍຕະຫຼອດເນາະ ແລ້ວກະພະຍາຍາມຊຸກຍູ້ສົ່ງເສີມເນາະ ໃນການປູກຈິດສຳນຶກໃນການປູກພືດອາຫານສັດນີ້ໃຫ້ຂະຫຍາຍຂຶ້ນເລື້ອຍໆໃນແຕ່ລະປີເນາະ. ເຊິ່ງປີນີ້ຄະນະກະເສດພວກເຮົາກໍມີແຜນທີ່ຈະປູກພືດອາຫານສັດທັງໝົດຢູ່ປະມານ 4 ເຮັກຕາເນາະ, ມີຫຼາຍແນວພັນເນາະ ລວມທັງເປັນແນວພັນທີ່ເປັນຫຍ້າ ແລ້ວກະແນວພັນທີ່ເປັນພືດຕະກຸນຖົ່ວເນາະ ແລ້ວກະແຕ່ລະຊະນິດກໍລວມມີຫຍ້າລູຊີເນາະ, ຫຍ້າກີນີສີມ່ວງເນາະ, ຫຍ້າເນເປຍເນາະ ແລ້ວກະເນເປຍທ້າຍເຂື່ອນຊຸບເປີລີບເນາະ. ເຊິ່ງວິທີການປູກກໍມີຫຼາກຫຼາຍແນວເນາະ, ມີທັງປູກແບບແກ່ນ ມີທັງປູກແບບຕົ້ນເນາະ ຕົ້ນກ້າເນາະ ຄ້າຍກັບກ້າກີບດຽວ ແລ້ວກໍມີທັງປູກແບບເປັນທ່ອນພັນ. ໃນໂອກາດອັນມີຄວາມໝາຍນີ້, ທາງພາກວິຊາລ້ຽງສັດ ແລະ ການປະມົງ ຍັງໄດ້ເປີດເຜີຍແຜນພັດທະນາການສຶກສາ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ, ໂດຍໄດ້ສ້າງຫຼັກສູດໃໝ່ຄື ຫຼັກສູດວິທະຍາສາດ ເຕັກໂນໂລຊີການຜະລິດງົວນົມ ເພື່ອສ້າງຜູ້ຊ່ຽວຊານສະເພາະດ້ານເຂົ້າໃນຂະແໜງການຜະລິດນົມງົວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ເພື່ອກ້າວໄປສູ່ການຫັນເປັນທັນສະໄໝ, ທາງພາກວິຊາຍັງມີແຜນການຮ່ວມມືຄັ້ງສຳຄັນໃນການພັດທະນາການລ້ຽງສັດອັດສະລິຍະ ຮ່ວມກັບມະຫາວິທະຍາໄລກວາງຊີ ສາທາລະນະລັດ ປະຊາຊົນຈີນ ໃນອະນາຄົດອັນໃກ້ນີ້, ເຊິ່ງຈະເນັ້ນໃນການນຳໃຊ້ເຕັກໂນໂລຊີ ແລະ ນະວັດຕະກຳທີ່ທັນສະໄໝເຂົ້າໃນການຄຸ້ມຄອງຟາມລ້ຽງສັດທີ່ມີປະສິດທິພາບສູງ. ຄະນະກະເສດສາດຂອງພວກເຮົາ ໂດຍປົກກະຕິແລ້ວພວກເຮົາກະເປົ້າໝາຍຫຼັກໃນການພັດທະນາກະແມ່ນເພື່ອການສ້າງຊັບພະຍາກອນມະນຸດຕອບສະໜອງໃຫ້ແກ່ປະເທດຊາດເນາະ, ເຊິ່ງໃນຄະນະກະເສດສາດຂອງພວກເຮົາມີຫຼັກສູດຢູ່ແປດຫຼັກສູດ. ສຳລັບມື້ນີ້ ໃນງານຂອງພວກເຮົານີ້ແມ່ນພາກວິຊາລ້ຽງສັດ ແລະ ການປະມົງເປັນເຈົ້າພາບຫຼັກໃນການຈັດງານໂຕນີ້, ເຊິ່ງເປົ້າໝາຍໃນການເຮັດກິດຈະກຳດັ່ງກ່າວ ກໍຈະແມ່ນເພື່ອໂຄສະນາ ຫຼືວ່າດຶງດູດໃຫ້ແກ່ນັກສຶກສາ ແລະ ລວມທັງເປັນການປູກຝັງຈິດສຳນຶກ ໂດຍສະເພາະແມ່ນນັກສຶກສາທີ່ຢາກຮຽນໃນຫຼັກສູດວິທະຍາສາດສັດ ລວມທັງວິທະຍາສາດສັດແບບທັນສະໄໝ ແລະກະຫຼັກສູດວິທະຍາສາດງົວນົມທີ່ພວກເຮົາກຳລັງພັດທະນາ ແລະກະເປີດນຳໃຊ້ຢູ່ໃນປັດຈຸບັນນີ້ເນາະ. ເຊິ່ງໃນປີນີ້ກໍຈະເປັນພິເສດໜ້ອຍໜຶ່ງສຳລັບການຈັດງານຂອງພວກເຮົາ, ເຊິ່ງວ່າພວກເຮົາກໍກະກຽມເພື່ອຕ້ອນຮັບວັນສ້າງຕັ້ງມະຫາໄລແຫ່ງຊາດຄົບຮອບ 30 ປີ, ເຊິ່ງຈະມີການຈັດງານສະເຫຼີມສະຫຼອງໃນເດືອນ 11 ຂອງປີນີ້ນີ້. ການໄດ້ຮຽນທິດສະດີແມ່ນມີການລົງພື້ນທີ່ຕົວຈິງໃນການລ້ຽງສັດ ແລະ ສຳຫຼວດການປູກຫຍ້າ ໂດຍການລົງຕົວຈິງການປູກຫຍ້າເພື່ອເປັນອາຫານສັດ ແລ້ວກະການເຮັດອາຫານສັດ ຈະມີໄກ່, ໝູ, ງົວ ໂດຍເປັນຫຼັກ. ໂດຍ ສະເພາະນ້ອງແມ່ນພາກວິຊາ ແມ່ນເຮົາຮຽນແບບປູກອາຫານສັດ ແລ້ວກະໃຫ້ອາຫານສັດແບບບົວລະບັດຮັກສາຄອກນີ້ກະ ອັນນັ້ນໄດ້ຢູ່ ແບບເຮົາອະນາໄມ ເຮົາຮູ້ທິດສະດີຫຼາຍຢ່າງ ແບບຖ້າຢູ່ບ້ານນ້ອງມັນຢູ່ ນ້ອງມັນຢູ່ຄົນເຂດຊົນນະບົດ ຄົນອັນນັ້ນເນາະ ກະມັນກະລ້ຽງແບບປ່ອຍ ແບບສັດປະປ່ອຍໄປຕາມທຳມະຊາດ ແລ້ວກະການຈະເລີນເຕີບໂຕຂອງສັດຈະບໍ່ໄດ້ດີປານເຮົາລ້ຽງໃນຟາມ ບໍ່ມີອາຫານ. ໂດຍ. ກິດຈະກຳ ແລະ ແຜນພັດທະນາໃນຄັ້ງນີ້ ເປັນການຢັ້ງຢືນເຖິງຄວາມມຸ່ງໝັ້ນ ແລະ ຄວາມຕັ້ງໃຈຂອງຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໃນການຍົກລະດັບຄຸນນະພາບການສຶກສາ, ການຄົ້ນຄວ້າວິທະຍາສາດ ແລະ ການສ້າງການຮ່ວມມືກັບສາກົນ ເພື່ອຮອງຮັບໃຫ້ແກ່ຂະແໜງການລ້ຽງສັດປູກຝັງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມທັນສະໄໝ, ຍືນຍົງ ແລະ ກ້າວໜ້າສູ່ລະດັບສາກົນ.